ນ້ອງເອີຍ. ຫຼາຍສຽງ. ສຸກແລ້ວແຫຼະ ລືມ ຂົ້ວຈົນເສັ້ນມັນສຸກ. ໂອເຄ ເປັນແນວນີ້ ຄ່ອຍຂົ້ວໃສ່ຊີ້ນໝູຫຸ່ນໜ້ອຍໜຶ່ງ. ຊິຕຳບັກຫຸ່ງກິນກໍຊິຂົ້ວໝີ່ ຕຳບັກຫຸ່ງກິນກັບຂົ້ວໝີ່. ສຸກແລ້ວແຫຼະ ປ່ອຍໃຫ້ມັນເຢັນໜ້ອຍໜຶ່ງ ເຮົາກໍມາຊາວໃຫ້ມັນແຕກອອກຈາກກັນ. ຂ້ອຍບໍ່ໄດ້ເຮັດຕອນອັນເອົານ້ຳຕານ ຂ້ອຍຫັ້ນເອົານ້ຳຕານລົງໝໍ້ ເວລາໝໍ້ເຮົາໃສ່ໝໍ້ຄ້າງກ່ອນເນາະ ມັນຮ້ອນໆ ໝໍ້ຮ້ອນແລ້ວກໍເອົານ້ຳຕານລົງ ນ້ຳຕານເປື່ອຍ ກະວ່າມັນເຫຼືອງ ບໍ່ຕ້ອງໃຫ້ມັນແດງເດ້ ໃຫ້ມັນເຫຼືອງ ຄວາມສີແດງຫັ້ນ ກະເຮົາກະຖອກນ້ຳມັນລົງ ຖອກນ້ຳມັນລົງ ເປີດໄຟໃສ່ໃຫ້ມັນ ນ້ຳມັນມັນຮ້ອນ ແລ້ວເອົາກະທຽມໄປຈຽວລົງໂລດ ເຮັດແບບງ່າຍໆນະ ເຮົາບໍ່ຕ້ອງຈຽວແຍກກັນຫັ້ນ ແບບນັ້ນງ່າຍເດ້ຂ້ອຍ. ເອົານ້ຳມັນລົງ ກະທຽມມັນຫອມ ແລ້ວເຮົາກໍເອົາຊີ້ນໝູລົງ ຂົ້ວຊີ້ນໝູໃຫ້ມັນສຸກ. ກະວ່າຊີ້ນໝູສຸກແລ້ວ ເຮົາກໍປຸງລົດແລ້ວບັດນີ້ ເອົານ້ຳປາໃສ່ ແປ້ງນົວໃສ່ ເກືອໃສ່ໜ້ອຍໜຶ່ງ ນ້ຳຊີອິ້ວ ນ້ຳມັນຫອຍ ກໍເທົ່ານັ້ນແຫຼະ. ເຮົາກໍຊີມເບິ່ງນ້ຳມັນ ເຮົາຢາກໄດ້ເຄັມຈາງຫວານສ່ຳໃດ. ຫຼັງນັ້ນເຮົາກໍເອົາເສັ້ນໝີ່ລົງ ເສັ້ນໝີ່ນີ້ບໍ່ລວກເດີ ແຊ່ນ້ຳລະລາຍ ແຊ່ນ້ຳເຢັນ ແລ້ວກໍໃຫ້ມັນສະເດັດນ້ຳ ແລ້ວກໍມາຜຶກລົງ. ເຮົາກໍຄ້ຽວຈົນນ້ຳມັນບົກ ຈົນເບິ່ງວ່າເສັ້ນມັນສຸກ. ຄັນບໍ່ສຸກເຮົາກໍເພີ່ມນ້ຳໄດ້. ເຮັດງ່າຍໆ ຂົ້ວໝີ່ນະ. ຂົ້ວໄຂ່ໃສ່ ລູກຂ້ອຍມັກກິນໄຂ່ ບາງຄົນເຂົາກໍໃສ່ເລືອດ ຂ້ອຍໃສ່ໄຂ່ ເພາະວ່າເດັກນ້ອຍເຂົາມັກໄຂ່ ລູກຂ້ອຍ ຂົ້ວໄຂ່. ຂົ້ວໄຂ່ໃສ່ຂົ້ວໝີ່ ໂອເຄ ໄປເກັບເອົາຜັກແປ້ນມາໃສ່ກ່ອນບາດນີ້ ໃສ່ຜັກແປ້ນເດີ ໂຮຍໜ້າມັນຈັ່ງແຊບ.